ະບາຍດີ. ໃນ EP ທີ 2 ນີ້ເນາະ ແອດມິນຈະມາແນະນຳຕະຫຼາດທຶນວ່າເຮົາເໝາະກັບຕະຫຼາດທຶນໃດແດ່ ແລະ ມີຕະຫຼາດທຶນໃດແດ່ທີ່ໄດ້ຮັບຄວາມນິຍົມໃນການລົງທຶນເນາະ. ໃນນີ້ແອດມິນມີຢູ່ຫ້າຕະຫຼາດທຶນເນາະ ກໍຄື ໜຶ່ງ ເປັນຫຸ້ນ, ສອງ ເປັນພັນທະບັດລັດຖະບານ, ສາມ ເປັນກອງທຶນ ETF, ສີ່ ກໍເປັນຄຣິບໂຕ, ຫ້າ ເປັນການເທຣດ Forex ຫຼື ການເທຣດທອງຄຳເນາະ ຕົວນີ້ເນາະ. ໃນຫ້າໝວດໝູ່ ຫຼື ຫ້າເຊັກເຕີການລົງທຶນ, ຫ້າອຸດສາຫະກຳການລົງທຶນນີ້ເນາະ, ແຕ່ລະການລົງທຶນ ແຕ່ລະເຊັກເຕີຈະມີຄວາມແຕກຕ່າງກັນຫຼາຍ ເພາະວ່າເວົ້າເຖິງເລື່ອງຂອງຄວາມສ່ຽງເນາະ ຕົວນີ້ວ່າແຕ່ລະທ່ານຮັບຄວາມສ່ຽງໄດ້ຫຼາຍເທົ່າໃດ. ແອດມິນຈະມາອະທິບາຍໃຫ້ຟັງວ່າເຮົາໄດ້ກຳໄລແບບໃດ ທັງຫ້າອຸດສາຫະກຳນີ້ແບບໃດ. ໜຶ່ງ ກໍຄືຫຸ້ນ. ຫຸ້ນນີ້ແມ່ນສື່ເຖິງການເປັນເຈົ້າຂອງຂອງກິດຈະການໃດກິດຈະການໜຶ່ງ, ອາດຈະເປັນການລົງເຫື່ອລົງແຮງ ຫຼື ເປັນລົງເງິນ. ທ່ານເຄີຍໄດ້ຍິນບໍ່ວ່າທ່ານໄປຫຸ້ນກັບໝູ່ເພື່ອນຂອງທ່ານໃນການເປີດກິດຈະການໃດໜຶ່ງ ຫຼື ເຮັດເປັນຮ້ານຄ້າໃດໜຶ່ງ? ນີ້ຄືເປັນຕົວແທນຂອງຫຸ້ນສ່ວນ. ແອດຂໍຍົກຕົວຢ່າງກໍຄືຕົວນີ້ເນາະ ເປັນຫຸ້ນຂອງທະນາຄານການຄ້າເນາະ ຈະອອກຈຳໜ່າຍຫຸ້ນທີ່ຈົດທະບຽນກັບຕະຫຼາດຫຼັກຊັບຢູ່ທີ່ 1,038 ລ້ານຫຸ້ນ ໃນສັດສ່ວນທີ່ເປັນປະມານ 9 ຈຸດປາຍເປີເຊັນຂອງຫຸ້ນທັງໝົດທີ່ເພິ່ນມີເນາະ. ນີ້ຄືເພິ່ນອອກມາຈຳໜ່າຍສູ່ສາທາລະນະຊົນຕົວນີ້ຫັ້ນ ເພາະວ່າເຮົາບໍ່ມີເງິນໄປລົງທຶນແບບຕັ້ງທະນາຄານ ແຕ່ເພິ່ນເອົາສັດສ່ວນຂອງເພິ່ນເນາະ ປະມານ 9 ຫາ 10 ເປີເຊັນ ມາຈຳໜ່າຍໃຫ້ເປັນລາຍຍ່ອຍໄດ້ຖືຫຸ້ນເນາະ. ເຊິ່ງເຮົາຈະໄດ້ກຳໄລແມ່ນມາຈາກສອງທາງຫຼັກໆ ກໍຄື ໜຶ່ງ ເປັນເງິນປັນຜົນ, ສອງ ກໍສ່ວນຕ່າງຂອງລາຄາເນາະ. ມາໂຕທີສອງກໍຄືເປັນພັນທະບັດລັດຖະບານ. ພັນທະບັດລັດຖະບານ ພາສາໜຶ່ງເຂົາເອີ້ນ bond yield ຕົວນີ້ຫັ້ນ ໂດຍເຮົາສາມາດຊື້ພັນທະບັດລັດຖະບານ ແຕ່ລະງວດເພິ່ນຈະອອກມາກໍຄືຕົວນີ້ເນາະ ພັນທະບັດລັດຖະບານ ເພິ່ນຈະອອກມາຈຳໜ່າຍໃຫ້ເຮົາ ໃນຫົວໜ່ວຍທີ່ເຮົາຊື້ແມ່ນ ເລີ່ມຕົ້ນແມ່ນ 1 ລ້ານກີບ 100 ໂດລາ ຫຼືວ່າເປັນ 1,000 ບາດ ຕາມແຕ່ລະ ເປັນທາງທະນາຄານເພິ່ນກຳນົດເນາະ ຕົວນີ້ເນາະ. ໂດຍເຮົາສາມາດຊື້ຜ່ານໂບຣກເກີຂອງປະເທດເຮົາໄດ້ ຖ້າຈະຊື້ເປັນພັນທະບັດລັດຖະບານຢູ່ປະເທດເຮົາ. ແຕ່ຖ້າຈະຊື້ເປັນພັນທະບັດລັດຖະບານຂອງຕ່າງປະເທດ ທ່ານກໍຕ້ອງໄປຫາໂບຣກເກີຂອງປະເທດນັ້ນໆ ຫຼືເປັນໂບຣກເກີທີ່ໄດ້ຮັບການອະນຸຍາດໃນການຈັດຈຳໜ່າຍພັນທະບັດເນາະ ຕົວນີ້ເນາະ. ພັນທະບັດລັດຖະບານນີ້ຈະມີແບບ ມີຕັ້ງອາຍຸຕັ້ງແຕ່ 1 ປີ 2 ປີ 3 ປີ 5 ປີ 7 ປີ ແລະ 10 ປີເນາະ ຕົວນີ້ເນາະ. ແຕ່ລະປີຈະມີເປັນການຈ່າຍດອກເບ້ຍບໍ່ຄືກັນ. ສຳລັບພັນທະບັດລັດຖະບານຂອງລາວເນາະ ເພິ່ນຈະຈ່າຍດອກເບ້ຍກໍຄືນີ້ເນາະ ໜຶ່ງຫົວໜ່ວຍແມ່ນເພິ່ນຈະຈ່າຍດອກເບ້ຍສອງຄັ້ງຕໍ່ປີ ຄືເດືອນ 6 ແລະກໍເດືອນ 12 ເນາະ ຕົວນີ້ເນາະ. ຈະແຕກຕ່າງຈາກເປັນເງິນຝາກມີກຳນົດ ເພິ່ນຈະຈ່າຍເປັນປີໜຶ່ງຮອດກຳນົດຄ່ອຍໄດ້, ແຕ່ວ່າພັນທະບັດລັດຖະບານນີ້ຈະຈ່າຍສອງຄັ້ງຕໍ່ປີເນາະ. ໂຕທີສາມກໍຄືກອງທຶນ. ສຳລັບກອງທຶນ ETF ຫຼືວ່າເປັນກອງທຶນຕົວນີ້ເນາະ ແມ່ນເຮົາເປັນລາຍຍ່ອຍລວມໂຕກັນ ເອົາເງິນມາມັດໜຶ່ງ ແລ້ວໄປໃຫ້ຄົນທີ່ເຂົາເປັນມືໂປຣເນາະ ເຂົ້າໄປເທຣດ ຫຼືເຂົ້າໄປລົງທຶນໃນສິນຊັບໃດສິນຊັບໜຶ່ງ ແລະໃຫ້ຜົນຕອບແທນເຂົ້າມາເນາະ ຕົວນີ້ເນາະ. ໂດຍກອງທຶນທີ່ເຫັນໃນປະເທດລາວກໍຄືກອງທຶນປະກັນສັງຄົມເນາະ ຕົວນີ້ທ່ານສາມາດໄປລົງທະບຽນ ແລະເປັນຈ່າຍໜຶ່ງຄັ້ງຕໍ່ເດືອນ ເພື່ອເອົາເງິນຕົວເຮົາຈ່າຍນັ້ນໄປໃຫ້ນັກລົງທຶນ ໄປໃຫ້ຜູ້ຊ່ຽວຊານໃນການລົງທຶນເນາະ ຕົວນີ້ເນາະ. ຖ້າເປັນຕ່າງປະເທດກໍຈະມີກອງທຶນ ETF S&P 500 ຂອງທາງອາເມລິກາ. ສຳລັບຄົນລາວເນາະ ສາມາດຊື້ຜ່ານໂບຣກເກີຂອງ Interactive ໄດ້ເນາະ ຕົວນີ້ເນາະ. ແລະມາສິນຊັບໂຕທີສີ່ ສິນຊັບໂຕທີສີ່ນີ້ແມ່ນ Cryptocurrency. Cryptocurrency ນີ້ແມ່ນຫຍັງ? ແມ່ນສິນຊັບດິຈິຕອນທີ່ໃຊ້ເທັກໂນໂລຢີເຂົາເອີ້ນວ່າ Blockchain ທີ່ຢູ່ເບື້ອງຫຼັງຂອງໂທເຄັນ ຫຼື ຫຼຽນນັ້ນໆເນາະ. ຫຼຽນທີ່ໄດ້ຮັບຄວາມນິຍົມ ແລະ ພື້ນຖານແຂງກໍມີເປັນ Bitcoin, Ethereum, XRP, BNB ແລະ Dogecoin ແລະ ໂຕອື່ນໆຕາມລຳດັບຮອງລົງມາເນາະ. ເຮົາຈະໄດ້ກຳໄລຈາກອຸດສາຫະກຳ ຫຼືວ່າຄຣິບໂຕນີ້ຈັ່ງໃດ? ໜຶ່ງ ກໍເພື່ອການເກັງກຳໄລ, ຊື້ຖືກຂາຍແພງ. ສອງ ກໍຄືເຮົາສາມາດນຳຫຼຽນໂຕນີ້ເອົາໄປ staking ໃນແພລດຟອມຕ່າງໆ ເພື່ອໃຫ້ໄດ້ yield ຫຼືເປັນດອກເບ້ຍກັບຄືນມາໂຕນີ້ເນາະ. Cryptocurrency ນີ້ທ່ານສາມາດຊື້ໄດ້ຜ່ານເປັນເວັບ exchange ກໍຄືເປັນ ຖ້າເປັນເມືອງນອກກໍຄືເປັນ Binance, Kraken, OKX ແລະ ມີຫຼາຍໆເວັບເນາະ. ຖ້າເປັນຢູ່ລາວແມ່ນເປັນ Bitkick, ຖ້າເປັນທາງປະເທດໄທກໍຄື Bitkub ເນາະ. ແລະ ມາສິນຊັບໂຕທີຫ້າ ຄືການເທຣດ Forex ຄືເທຣດທອງຄຳ. ໂດຍການເທຣດ Forex ນີ້ເນາະ ຫຍໍ້ມາຈາກ Forex Exchange ກໍຄືການແລກປ່ຽນເງິນຕາຕ່າງປະເທດ ໂດຍເຮົາສາມາດເຮັດກຳໄລທັງຂາຂຶ້ນ ແລະ ຂາລົງໄດ້ ໂດຍຈະໃຊ້ leverage ໃນການເທຣດ ເທຣດເປັນແບບ future ເນາະ ໂຕນີ້ເນາະ. ໂດຍເຮົາສາມາດຊື້ຂາຍຜ່ານເປັນໂບຣກເກີ ໂບຣກເກີທີ່ໄດ້ຮັບຄວາມນິຍົມກໍເປັນ Exness XM ເປັນໂບຣກໃຫຍ່ໆ. ຖ້າທ່ານໃດລົງທຶນ ແນະນຳເປັນໂບຣກໃຫຍ່ໆ ເພື່ອຄວາມໝັ້ນຄົງຂອງເງິນທຶນຂອງເຮົາເນາະ. ແລະ ທັງໝົດທີ່ກ່າວມານີ້ຄືຫ້າປະເພດຂອງການລົງທຶນ ແລ້ວເຮົາຈະມາພົບກັນໃນ EP ທີ 3 ວິທີລົງທຶນໃນແຕ່ລະສິນຊັບ ເຮົາຄວນເຮັດແບບໃດ ແລະ ລົງທຶນແບບໃດ. ແລ້ວພົບກັນໃນ EP ທີ 3.